ຈະມີໜ້ອຍ ຈະໄດ້ຫຼາຍໄດ້ໜ້ອຍ ຂ້າພະເຈົ້າກໍຂໍອະໂຫສິນຳເນາະ. ເປັນຕົ້ນແມ່ນໃນລາວໆ ຄ່າວໆ ໃນມື້ນີ້ ກະໃນເງິນທີ່ພວກເຮົາຈະຊິໄດ້ນັບຄືນອີກບາດໜຶ່ງ ເພາະວ່າເງິນຊອງພວກເຮົານີ້ ບາງອັນກໍຍັງບໍ່ທັນຄົບຖ້ວນ ແຕ່ຄາດວ່າເຮົາໄລ່ບັນຊີມື້ນີ້ ຖືວ່າຄືອັນຍານິນເພິ່ນປະກາດໃຫ້ພໍ່ແມ່ພີ່ນ້ອງປະຊາຊົນຊາວບ້ານຫົວສານຂອງເຮົາຊາບວ່າ ເປັນຈຳນວນເງິນ 54 ລ້ານກີບ ແລະເງິນບາດ 3000 ກວ່າບາດ ພີ່ນ້ອງ. ຄາດວ່າມື້ເຊົ້າຍານິນເພິ່ນຈະຕໍ່ຍອດໃຫ້ມັນໄດ້ ເອົາຮອດ 60 ບໍ່ພີ່ນ້ອງ? 80 80 ບໍ່ພີ່ນ້ອງ? ຈວດໃຫ້ແດ່ ຊາວບ້ານຫ້ວຍສານຂອງເຮົາເນາະ. ອັນນີ້ກໍແມ່ນຈຸດປະສົງຂອງພວກຂ້າພະເຈົ້າທີ່ໄດ້ມາໃນຄັ້ງນີ້. ຕໍ່ໄປນີ້ ທ່ານເຮຍສິດທາ ແລ້ວກໍທ່ານເລຂາບ້ານເຟືອງ ເລຂາຫ້ວຍສານ ແລະ ເລຂາແດນສະຫວັນ ຈະໄດ້ຊ່ວຍຫາວິທີເຂົ້າມາບ້ານເຟືອງອີກ ເພິ່ນວ່າ ບ້ານເຟືອງກໍຊິຊ່ວຍພວກເຮົາອີກຄືເກົ່າ ເຮົາກໍຊິຊ່ວຍບ້ານເຟືອງອີກ ເພິ່ນວ່າ. ຫ້ວຍສານ ຊາຍແດນແມ່ນສຸມໃສ່ໄດ້ສາມບ້ານເນາະ ແຕ່ວ່າສຳຄັນລະແມ່ນຂໍໃຫ້ທາງບ້ານຫ້ວຍສານຂອງພວກເຮົາໄດ້ປູເປຕົງເລີຍເດີ ປູເປຕົງໄປ ປູເປຕົງໄປ ພີ່ນ້ອງຊາວບ້ານຫ້ວຍສານເຮົາ ຄ່ອຍຫຍັບໄປເທື່ອລະແມັດ ລະແມັດ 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 ອີກ 4 ປີ ສຳເລັດບໍ່ພີ່ນ້ອງ 4 ປີ? ສຳເລັດ. ໂອເຄ ພີ່ນ້ອງຕ້ອງ ເອົາ ຂໍສຽງດັງໆ ຄອນເຟີມບາດໜຶ່ງເດີ ຂໍຂອບໃຈເດີພີ່ນ້ອງເດີ ອວຍໄຊໃຫ້ພອນເພິ່ນ ຈົ່ງມີສຸຂະພາບ ຈັກໜ້ອຍໃຫ້ລຸງພາຕໍ່ ເພາະວ່າຈຸດປະສົງສາມບ້ານເນາະ ໃຫ້ຢູ່ດີມີແຮງເດີ ປະຊາຊົນບ້ານຫ້ວຍສານຂອງພວກເຮົາ ຂໍໃຫ້ຈະເລີນຮຸ່ງເຮືອງ ອາຍຸໝັ້ນຂວັນຍືນ ມາຍາມໃດກໍໃຫ້ໄດ້ກິນຕົ້ມຫວາຍໜຶ່ງຫວາຍ ແລະກະຜັກອີ່ຫຍັງ ຜັກຂີ້ຂົມດັງສົມບໍ? ຜັກຂີ້ສົມດັງຂົມ ບ້ານ ຜັກຂີ້ປ່າ ຜັກຂີ້ປ່າ ບ້ານຂ້ອຍຂີ້ຂົມດັງສົມ ແກງໃສ່ຂຽດນ້ອຍ ເອົາໃຫ້ຢູ່ດີມີແຮງເດີ ປະຊາຊົນ ແມ່ເຖົ້າຕາຍາຍເບິດທຸກຄົນເລີຍ ໝັ້ນຍືນ ໝັ້ນຍືນ ຂໍບອກໃຫ້ເດີ. ອ້າວ ວັນນີ້ລະ ນ້ອງຊາຍມາແມ່ ໂອ້ຍ ຢ່າມັນຍັງ ອ້າວ ວັນນີ້ຂ້າພະເຈົ້າໃນນາມວ່າເລຂາບ້ານເຟືອງ ຖືວ່າສຸດທີ່ພາກພູມໃຈທີ່ສຸດໃນມື້ນີ້ ທີ່ໄດ້ມາຮ່ວມງານຜ້າປ່າສາມັກຄີຂອງທ່ານ ທ່ານນີ້ກໍ ທ່ານຄຳຟ້າ ມີມຸກອີກ ເນາະ ມີມຸກອີກ ສະເໝືອນ ມຸກຄືເມົາ ເຂີຍຫຼານເຂີຍຂອງບ້ານເຟືອງ ບ້ານຫ້ວຍສານ. ສະນັ້ນ ຂ້າພະເຈົ້າກໍສຸດທີ່ພາກພູມໃຈ ມື້ນີ້ ແລະ ມີຫຍັງເນາະ ຄ່ອຍໆ ລະຢ້ານ ສາທຸ ເພິ່ນບໍ່ໄດ້ຍິນ ເອົາບາລະມີອົງເທ ລະ ແລ້ວກໍມີແມ່ອອກ ພະຜູ້ມີຍານກຳມະຖານເປັນ ແມ່ອອກເຄືອມັນ ມາອວຍພອນໃສ່ໃຫ້ຊີວິດ ເພິ່ນຊິບໍ່ໄດ້ໄປບ້ານປູເນາະ ໃຫ້ມີລຳ ແສນລວຍແສນໝັ້ນແສນຍືນດ້ວຍເຖີດ ຫຼັງຈາກເມື່ອວານນີ້ ສາທຸ ຜ້າປ່າເນາະ ມາຈາກ ແມ່ອອກຫຍັງນີ້ ເມືອງໄຊພູທອງເນາະ ແມ່ອອກພາສະຫວັນ ຕໍ່ຍອດມາ 100,000 ກີບ ສາທຸ ແມ່ນແສນງາມແສນມີແສນຄ້ຳແສນຄູນ ແສນໂຊກແສນໝານແສນລ່ຳແສນລວຍ ບໍ່ຂາດເຖີດເນາະ ສາທຸ ແມ່ອອກຫຍັງນີ້ ແມ່ອອກຄຳເນາະ ບໍ່ແມ່ນແມ່ອອກທອງ ແມ່ອອກທອງບໍ່ມາບໍ່ ຫຼາຍຕາພໍສົມຄວນ. ແມ່ອອກຄຳມາຕໍ່ຍອດປັດໄຈຕອນເຊົ້າ 50,000 ກີບ ສາທຸ ຫຼາຍເຕີບເນາະ ໃຫ້ບຸນຄ້ຳນຳສູ່ ບຸນຢູ່ບຸນຊົງ ສຸກກາຍສຸກໃຈ ຫາຍທຸກໂສກໂລກໄພ ຫາຍເຄາະຫາຍຂຽດ ຫາຍກຳຫາຍເວນ ຫາຍພະຍາດໂລຄາ ສ້າງລູກປຸກຂຶ້ນ ສ້າງຮັກຄຸນມີ ຢູ່ດີມີແຮງ ໂຊກໝານລ່ຳລວຍດ້ວຍເຖີດ ແມ່ອອກຫຍັງ ອາຮາມບ້ານຫ້ວຍສານເຈົ້າ. ແມ່ອອກທິດາ ຢູ່ 200,000 ກີບ ສາທຸ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ສ້າງລູກປຸກຂຶ້ນ ສ້າງຮັກຄຸນມີ ຢູ່ດີມີແຮງ ອາຍຸໝັ້ນຂວັນຍືນເນາະ ທານມາ 200,000 ໄດ້ກັບຄືນ 2,000 ລ້ານ 20,000 ລ້ານເດີ ປັດໄຈກະ 100,000 ກີບ ແມ່ອອກ ແມ່ອອກນ້ອຍ ຕໍ່ຍອດປັດໄຈ 100,000 ກີບ ແສນຄູນ ແສນໂຊກແສນໝານ ແສນລ່ຳແສນລວຍ ແສນໝັ້ນແສນຍືນ ດ້ວຍຈະຕຸພອນ ດ້ວຍເຖີດ ຈົນນ້ຳລາຍຟົ້ງຍາຄູ ໂອ້ ດີໃຈ ພໍ່ອອກແມ່ອອກເພິ່ນມາຕໍ່ຍອດຫຼາຍໆ ບ້ານຫ້ວຍສານ 50,000 ກີບ ແມ່ອອກຫຍັງນີ້? ແມ່ອອກ ອິນນາຫວາ ມາຕໍ່ຍອດປັດໄຈ 50,000 ກີບ ແມ່ອອກ ແມ່ອອກຜົງ ເພິ່ນມາອົບຮົມພັດທະນາຕໍ່ຍອດປັດໄຈ 50,000 ກີບ ແມ່ອອກ ແມ່ອອກຜົມ ມາຕໍ່ຍອດປັດໄຈ 50,000 ກີບ ສາທຸ ປາດຖະໜາສິ່ງໃດໃຫ້ເຈົ້າໄດ້ສິ່ງນັ້ນເດີ. ຖ້າວ່າພໍ່ເຂົາຢູ່ທີ່ນີ້ເລີຍ ແມ່ອອກທັງຕາ ແມ່ອອກທັງຕາເນາະ ມາອົບຮົມພັດທະນາ ແມ່ອອກການ ມາຕໍ່ຍອດປັດໄຈ 100,000 ແສນໂຊກ ແສນໝານ ແສນລ່ຳ ແສນລວຍ ໝັ້ນຍືນ ໝັ້ນຍືນດ້ວຍເຖີດ. ພ້ອມກັນເລີຍ ແມ່ອອກພູມ ພູລົມບໍ ມາຕໍ່ຍອດປັດໄຈ 50,000 ກີບ ແມ່ອອກຫຍັງ ອິນນາຫວາ ນຳໄປແລ້ວໄຫຼມາຄືເກົ່າ ທັງມື້ເຊົ້າໄຫຼເຂົ້າມື້ແລງ ຂໍໃຫ້ເປັນຂໍ້ທານແກ້ວ ຂໍ້ທານທິບ 10 ປະການ ກິນ 10 ປີຢ່າໄດ້ຫົກ ນອນ 10 ປີຢ່າໄດ້ນົກ ຢ່າໄດ້ນົກເກີນຫ້າ ໃຈຂາດເຂີນວັງ ສັບພະກຳລັງຍັງເປັນດີເປັນງາມ ຫາຍທຸກຫາຍໂສກຫາຍໂລກຫາຍໄພຫາຍເຄາະຫາຍເປັນຫາຍກຳຫາຍເວນ ຫາຍພະຍາດໂລຄາ ສ້າງບຸນປຸກຂຶ້ນສ້າງຮັກຄູນມີ ຢູ່ດີມີແຮງໂຊກໝານ ລ່ຳລວຍລວຍແລ້ວຕື່ມລວຍ ມີ 50,000 ກີບ ສາທຸ ໃຫ້ບຸນຄ້ຳນຳສູ່ ບຸນຢູ່ບຸນສົ່ງ ສຸກກາຍສຸກໃຈ ຫາຍທຸກໂສກໂລກໄພ ຫາຍເຄາະຫາຍເຂັນ ຫາຍກຳຫາຍເວນ ຫາຍພະຍາດໂລຄາ ຢູ່ດີມີແຮງ ກັນກຸງຮຸ່ງເຮືອງ ສ້າງລຸກປຸກຂຶ້ນ ໂຊກໝານລ່ຳລວຍ ລວຍແລ້ວຕື່ມລວຍ ມີແລ້ວຕື່ມມີດ້ວຍເຖີດ. 50,000 ກີບ ສາທຸ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍເດີ ໃຫ້ບຸນຄ້ຳນຳສູ່ ບຸນຢູ່ບຸນສົ່ງ ສຸກກາຍສຸກໃຈ ໂຊກໝານລ່ຳລວຍ ລວຍແລ້ວຕື່ມລວຍ ມີແລ້ວຕື່ມມີດ້ວຍເຖີດ ສາທຸ. ກະມາອີກແລ້ວ ແກ້ວແກ່ນສັດທາທຳ ນີ້ ຄອບຄົວພໍ່ອອກ ພອນສາ ມະຫາວັນ ແນວລາວສ້າງຊາດ ບ້ານຫ້ວຍສານ ເພິ່ນມາຕໍ່ຍອດປັດໄຈ ຂຸມຄຳຕຳຂຸມແກ້ວ ໂຊກລາບແລ້ວຫຼັ່ງເຂົ້າໄຫຼມາ ຈັດຕາໂລທຳມາວັດທັນຕິ ອາຍຸວັນໂນສຸຂັງພະລັງ ໝັ້ນຍືນ ໝັ້ນຍືນດ້ວຍເຖີດ ສາທຸ. ແມ່ອອກຫຍັງນີ້? ແມ່ອອກມົນເນາະ ບໍ່ແມ່ນແມ່ອອກຫຼ່ຽມເນາະ ແມ່ອອກມົນ ກິ້ງໄປໂລດແລ້ວ ແມ່ອອກມົນ ແມ່ອອກມົນ ບ້ານຫ້ວຍສານ ມາຕໍ່ຍອດປັດໄຈ 50,000 ກີບ ແມ່ອອກຫຍັງ? ຮະ? ຮະ? ເນາະ ພ້ອມດ້ວຍຄອບຄົວ ເພິ່ນມາຕໍ່ຍອດປັດໄຈ 100,000 ກີບ ສາທຸ ໃຫ້ແສນຮັ່ງແສນມີ ແສນຄ້ຳແສນຄູນເດີ ແມ່ອອກເດີ ແສນໂຊກແສນໝານ ແສນໝັ້ນແສນຍືນ ແສນລ່ຳແສນລວຍດ້ວຍຈະຕຸ ມາອີກແລ້ວ ແກ້ວແກ່ນສັດທາທຳ ແມ່ອອກປຸຍເກດມະນີ ບ້ານຫ້ວຍສານ ຕໍ່ຍອດປັດໄຈ 100,000 ກີບ ມາຕໍ່ຍອດປັດໄຈ 100,000 ກີບ ສາທຸ. ມາແຕ່ດ່ານ ມາແຕ່ ຕມ ເນາະ ດ່ານກວດຄົນເຂົ້າເມືອງ ຄັນວ່າສຸດກະ ຕມ ແດນສະຫວັນ ປັດໄຈ 220,000 ກີບ ໃຫ້ຊາວຮັ່ງຊາວມີເດີ ຊາວຄ້ຳຊາວຄູນ ຊາວໂຊກຊາວໝານ ຊາວລ່ຳຊາວລວຍເດີ ແມ່ອອກເດີ ໃຫ້ຊາວເອົາເງິນເອົາຄຳ ຕໍ່ມາຜູ້ລະແສນ ສອງແສນ ຫ້າແສນ ຮັ່ງແສນມີ ແສນຄ້ຳແສນຄູນ ແສນໂຊກແສນໝານ ແສນລ່ຳແສນລວຍ ແສນຫຍັນ ແສນໝັ້ນແສນຍືນເດີ. ມາ ແມ່ອອກຫຍັງ? ແມ່ອອກດາລິວອນ ສະຫວັນ ປັດໄຈ 120,000 ກີບ ສາທຸ. ແຜ່ບຸນຄ້ຳນຳສູ່ ບຸນຢູ່ບຸນສົ່ງ ສຸກກາຍສຸກໃຈ ຈະເລີນກາຍຈະເລີນໃຈ ຈະເລີນໃນໜ້າທີ່ຕຳແໜ່ງການງານ ທຸລະກິດຄ້າຂາຍ.